ທີມນີ້ແຫຼະພີ່ນ້ອງເອີຍເນາະ ເຮັດແບບນີ້ ຍັງບໍ່ເຄີຍເຫັນແບບນີ້ຈັກເທື່ອເດ້ນີ້ເນາະ. ເຄີຍເຫັນແຕ່ເພິ່ນກົບຮຽບຮ້ອຍແລ້ວ ເພິ່ນຈັ່ງເອົາຂຶ້ນມາເນາະ. ອັນນີ້ເພິ່ນໃສ່ສາກ່ອນ ພີ່ນ້ອງເອີຍ. ໂອ້ ຕອກຄັກແທ້ເນາະ ບໍ່ພາດເລີຍພີ່ນ້ອງເອີຍ. ນີ້ ໂອ້ ຢາກຕອກນຳເດ້ ລອງເບິ່ງແດ່. ເຮົາລອງເບິ່ງແດ່ຈັກອັນ ເບິ່ງດູຫັ້ນເນາະ ເບິ່ງດູ ລອງເບິ່ງດູ. ເຮີ້ຍພໍ່ ເບິ່ງນີ້ບໍ່? ນີ້ເນາະ ເບິ່ງ ໂອ້ ລອດຢູ່ເດ້ເນາະ. ໂອ້ ລອງເດີ ໂທ້ ຕ້ອງໃສ່ຕະປູຕອກຕະປູລົງກ່ອນເນາະ. ກໍເຫັນຊ່າງທີມນີ້ແຫຼະພີ່ນ້ອງເອີຍເນາະ ເຮັດແບບນີ້ ຍັງບໍ່ເຄີຍເຫັນແບບນີ້ຈັກເທື່ອເດ້ນີ້ເນາະ. ເຄີຍເຫັນແຕ່ເພິ່ນກົບຮຽບຮ້ອຍແລ້ວ ເພິ່ນຈັ່ງເອົາຂຶ້ນມາເນາະ. ອັນນີ້ເພິ່ນໃສ່ສາກ່ອນ ພີ່ນ້ອງເອີຍ. ຄັກເນາະ ແບບບໍ່ຕ້ອງຢ້ານເຕະຂອບມັນເນາະ. ນີ້ ລຽງກັນຕໍ່ມອມເລີຍ ພີ່ນ້ອງ. ບໍ່ມີແຜ່ນນົກແຜ່ນໂນນ. ນີ້ກະເປັນເຕັກນິກຂອງອີກຊ່າງ ພີ່ນ້ອງເອີຍ ເພິ່ນວິທີການເຮັດເນາະ ບໍ່ໃຫ້ພື້ນມັນມີສູງມີຕ່ຳ ໃຫ້ພື້ນມັນສະເໝີກັນ ພີ່ນ້ອງເອີຍ ພຽງກັນຄັກວ່າຊັ້ນຊະເນາະ. ເພິ່ນກໍເລີຍຕ້ອງຕອກກ່ອນ. ນີ້ ໂທ້ ເອົາ ຍາວຕໍ່ບາດນີ້. ພີ່ນ້ອງເນາະ ທັກທາຍ. າຍສະບາຍດີເດີເນາະ ພໍ່ແມ່ພີ່ນ້ອງ ໝູ່ເພື່ອນກັນເບິດສູ່ຜູ້ສູ່ຄົນເນາະ. ເຈີກັນກັບບ່າວຈັນ ບັນຍາກາດຕອນບ່າຍແກ່ໆ ບາດນີ້ພີ່ນ້ອງເອີຍເນາະ. ຕັດພາບມາທາງພີ້ກະອັບເດດຊ່າງຄືເກົ່າເນາະ ເກາະຕິດຢູ່ນີ້ພີ່ນ້ອງເອີຍ ບໍ່ໄດ້ໄປທາງໃດ. ຄຸມງານຢູ່ກັບທີມຊ່າງນີ້ເນາະ ຄ່ອຍຄ່ຳຍາມແລງ ແດດມັນຍັງຮ້ອນຢູ່ ຊ່າງເພິ່ນຍັງບໍ່ທັນໄດ້ຂຶ້ນມຸງ ເພາະວ່າອາກາດຮ້ອນວ່າຊັ້ນຊະ. ຖ້າໃຫ້ມິດຮົ່ມກ່ອນເນາະ. ພາມາເບິ່ງຂັ້ນຕອນນັ້ນວ່າເພິ່ນປູພື້ນເນາະ. ໂອ້ ຄັກແນ່ອີ່ຫຼີນີ້ພີ່ນ້ອງເອີຍເນາະ. ແຢບຄັກປານຫຍັງ. ຄັກແນ່ດີເດ້ພີ່ນ້ອງເອີຍ. ຄັກແນ່ດີຊ່າງນີ້ເນາະ. ເຫື່ອໄຫຼໄຄຍ່ອຍພີ່ນ້ອງເອີຍ. ໂອ້ ກົບພໍລຳພໍດີນີ້ກໍພໍແລ້ວຊ່າງ. ອັນນີ້ໂລດເຮັດໃຫ້ມັນພຽງກັນຄັກອີ່ຫຼີນີ້ເນາະ. ພຽງຈັ່ງມັນບໍ່ຂາດ. ໂອ້ ເປັນຄືແບບແຜ່ນດຽວກັນເລີຍເນາະ. ເຮັດຄັກແນ່ອີ່ຫຼີພີ່ນ້ອງເອີຍ. ເຮັດແບບນີ້. ຖ້າມັນບໍ່ຄັກກໍຄື ມັນຄືບໍ່ຄັກບໍ່ແນ່ເນາະ. ຕ້ອງໃຫ້ງາມວ່າຊັ້ນຊະ ໄດ້ເຮັດນະ. ກົບພໍລຳພໍດີ ພໍໃຫ້ນ້ອງເພິ່ນເອົາໄວ້ເຕະອັນແໜພີ່ນ້ອງເອີຍ. ນີ້ບໍ່ໄດ້ເລີຍ. ເປັນຜັກ ເປັນຜັກ ມັນບໍ່ງາມ. ແຕ່ມັນນ້ອຍ ຊ່ຳໃດຊ່ຳໜຶ່ງຍັງໄຄ. ຫຼາຍໂພດບໍ່ໄດ້ ມັນໂຕນກັນຫຼາຍໂພດເນາະ. ຕ້ອງກົບໃຫ້ມັນລົງ. ໂອ້ ຕອກຄັກແທ້ເນາະ ບໍ່ພາດເລີຍພີ່ນ້ອງເອີຍ. ນີ້ ໂອ້ ຢາກຕອກນຳເດ້ ລອງເບິ່ງແດ່ ເຮົາລອງເບິ່ງແດ່ຈັກອັນ ເບິ່ງດູຫັ້ນເນາະ ເບິ່ງດູ ລອງເບິ່ງດູ. ເຮີ້ຍພໍ່ ເບິ່ງນີ້ບໍ່? ນີ້ເນາະ ໂອ້ ໂອ້ ລອດໝົດເລີຍເນາະ. ໂອ້ ໄດ້ຢູ່ ໄດ້ຢູ່ ໄດ້ຢູ່ພີ່ນ້ອງເອີຍ. ໄດ້ບໍ່? ໄດ້ເນາະ. ໂອ້ ແຊມ ແຊມຢູ່ ແຊມຢູ່. ໂອ້ ໄດ້ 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 ໄດ້. ລອງປະທະຝີມືກັບຊ່າງເບິ່ງກີ້ນີ້ພີ່ນ້ອງເອີຍ. ອັນນີ້ເປັນຈຸດໄມ້ແມງອັນນີ້ເນາະ ພໍດີແລ້ວເອົາໄວ້ໃຫ້ລູກລາວສ່ອງຫຼິ້ນລົງຕາລ່າງ. ພໍໄດ້ອັນວ່າເຫັນຕະລຸ່ມຕະລ່າງແດ່ເນາະ. ມັນຈອດໂພດແລ້ວມັນບໍ່ເຫັນເດ້ນີ້ພີ່ນ້ອງເອີຍ. ພໍດີແຫຼະ ເປັນແປ້ວໄມ້ເນາະ ໄມ້. ເອົາເນາະ ໃຫ້ຊ່າງເພິ່ນທຳວຽກທຳງານເພິ່ນກ່ອນພີ່ນ້ອງເອີຍເນາະ. ທາງບ່າວຈັນກະມາອັບເດດເປັນໄລຍະໄລຍະເດີພີ່ນ້ອງເນາະ. ກະຂອບພະຄຸນຫຼາຍໆທີ່ໃຫ້ກຽດຕິດຕາມເບິ່ງຊົມເນາະ. ລົ້ນຫຼາມພີ່ນ້ອງເອີຍ ທາງບ່າວຈັນກະສຸດແສນດີໃຈເນາະ ພີ່ນ້ອງເນາະ. ສຽງບະລຶ້ມຕຶ້ມຕັ້ມຢູ່ ຍັງບໍ່ຄ່ອຍເຂົ້າທີ່ເຂົ້າທາງປານໃດ. ເອົາ ດຽວຊິໄປບອກນ້ອງຕະໂລະເພິ່ນກ່ອນພີ່ນ້ອງເອີຍ. ພໍດີແມ່ເພິ່ນກຳຊັບມາເນາະ ວ່າບໍ່ໃຫ້ໄປເຮັດວຽກວ່າຊັ້ນ ຊ່ວງນີ້ເນາະ ໃຫ້ຢຸດກ່ອນ ເພາະວ່າຊິມີງານຫຼາຍຢ່າງຢູ່. ແມ່ເພິ່ນວ່າຊິໃຫ້ຊ່ອຍວຽກທີມຊ່າງເພິ່ນນຳວ່າຊັ້ນພີ່ນ້ອງເອີຍເນາະ. ຍົກຕົວຢ່າງວ່ານີ້ແຫຼະ ຂຸດຂຸມວິດເນາະ ຂຸດຂຸມຫ້ອງນົງຫ້ອງນ້ຳນີ້ແຫຼະພີ່ນ້ອງເອີຍ. ເນາະ ຄືບໜ້າໄປເລື້ອຍໆພີ່ນ້ອງເອີຍ. ເປັນຈັ່ງໃດເນາະ ເບິ່ງຊົມວິທີການເຮັດວຽກຂອງທີມຊ່າງເພິ່ນເນາະ. ລະອຽດກິບພີ່ນ້ອງເອີຍ. ບໍ່ຄັກລາວກໍບໍ່ເອົາເນາະ. ໂທ້ ພີ່ນ້ອງເນາະ ຕັດພາບມາທາງພີ້ບາດທີນີ້ ປ້າລຸງເພິ່ນບໍ່ເຫັນນ້ອງກະບານ ເອີຍ ບໍ່ເຫັນນ້ອງບົວບານເພິ່ນເບິດມື້ວ່າຊັ້ນເນາະ. ນີ້ແຫຼະ ເພິ່ນເອົາລູກເອົາເຕົ້າຢູ່ເຮືອນພີ້ ບໍ່ໄດ້ມາຢ້ຽມເບິ່ງເພິ່ນພີ່ນ້ອງເອີຍເນາະ. ເອົາ ມາເບິ່ງນ້ອງນ້ຳຝົນເພິ່ນກ່ອນມື້ນີ້ພີ່ນ້ອງເອີຍເນາະ. ນ້ອງຟ້າໃສບໍ່ ຄືນ້ຳຝົນ ເຮີ ຟ້າໃສຫຼືວ່ານ້ຳຝົນນະ? ຟ້າໃສເນາະ. ໂດຍ ແມ່ນບໍ່ ນ້ອງຟ້າໃສລາວວະ? ໂດຍ ລືມຊື່ແລ້ວພີ່ນ້ອງເອີຍເນາະ. ເອົາ ສະບາຍດີ ທາງຕະໂລະອີກກັບນ້ອງ ຕົວນີ້ນ້ອງເມສາບໍ່? ອັນນີ້ບໍ່? ຊາລາ ມີນາ ມີນາ ຊາລາເນາະ. ໂດຍ ນ້ອງຊາລາ ນ້ອງມີນາ ນ້ອງຟ້າໃສ ໂອເຄ. ລືມຕະຫຼອດເລີຍພີ່ນ້ອງເອີຍເນາະ. ກຳລັງເຮັດຫຍັງນີ້? ຕຳສົ້ມ ກຳລັງຊິກິນສົ້ມ. ໂດຍ ນີ້ພີ່ນ້ອງເອີຍເນາະ ໝ່ອງ ອັນນີ້ໝ່ອງພັກໝ່ອງພັງໝ່ອງພິງລາວພີ່ນ້ອງເອີຍ ໂຕນີ້. ດຽວຈັ່ງໄດ້ເຮືອນໄດ້ຊານ ແລ້ວຈັ່ງອົບພະຍົບໄປພຸ້ນເນາະ. ໂດຍ ແລ້ວກະໂຕນີ້ກະປິດໄວ້ ບໍ່ໃຫ້ເດັກນ້ອຍເຂົ້າເດີ. ໂດຍ ບາດມື້ເຈົ້າຍ້າຍໄປພຸ້ນແລ້ວ ເອົາໄມ້ເອົາຫຍັງມາຕີໄວ້ ບໍ່ໃຫ້ມີຄົນເຂົ້າເນາະ. ຕອນເອົາເກັບໄວ້ໃຫ້ນ້ອງເຈົ້າ. ໂດຍ ເທື່ອເພິ່ນອອກມາກໍໃຫ້ເພິ່ນຢູ່ນີ້ພີ່ນ້ອງເອີຍເນາະ. ຮັກສາໄວ້ນີ້ແຫຼະ. ອັນນີ້ກໍໄດ້ເປັນອັນນ່າອະນຸສອນເນາະ ເປັນເຮືອນກົກເຮືອນເຄົ້າວ່າຊັ້ນຊະ ຕັ້ງແຕ່ສະໄໝພໍ່ກັບແມ່ຢູ່ນີ້ເນາະ. ໂດຍ ຫຼືວ່າຊິທ່ຽວໄປທ່ຽວມາຫັ້ນກໍໄດ້ເນາະ ມັນຈັ່ງອັນນັ້ນ. ກາງເວັນນະມາຢູ່ພີ້ກໍໄດ້ ຄືນໄປນອນພຸ້ນ. ຢູ່ພຸ້ນແຫຼະເນາະ. ເຮືອນຢູ່ພຸ້ນແຫຼະເນາະ. ໂດຍ. ມັນຮົ່ມໄມ້ຮົ່ມຕອກຢູ່ພຸ້ນເນາະ. ເພິ່ນບອກແນວນີ້ເດີ ແມ່ເພິ່ນໂທມາຫາລາວບ່າວແລ້ວເນາະ. ໂດຍ. ເພິ່ນບອກວ່າບໍ່ໃຫ້ເຈົ້າຮັບວຽກກະຢ່າຊ່ວງນີ້. ໂດຍ. ໃຫ້ຢູ່ເຮືອນນຳຊ່າງ. ໂດຍ. ຫາແນວຢູ່ແນວກິນໃຫ້ຊ່າງແລ້ວກໍພໍ ເພິ່ນວ່າເນາະ. ໂດຍ. ຄ່ຳກາງຄືນເຈົ້າຢາກໄປຫາກ້ານກົບກ້ານຂຽດກໍໄປ ແຕ່ວ່າກາງເວັນນີ້ຢູ່ນຳຊ່າງເພິ່ນເນາະ. ໂດຍ. ເອົານ້ຳເອົາ ຈັບໄມ້ຈັບຫຍັງຊ່ອຍເພິ່ນຫັ້ນແຫຼະເນາະ ຊ່ອຍຊ່າງເພິ່ນຫັ້ນ ພີ່ນ້ອງເອີຍ. ເຮັດງານບໍ່ຕ້ອງໄປກໍຢ່າ ແມ່ເພິ່ນບອກເນາະ. ໂດຍ. ບາງເທື່ອແມ່ເພິ່ນອາດຈະໃຫ້ຂຸດຂຸມຫ້ອງນ້ຳເນາະ. ໂດຍ. ເພິ່ນຊິເຮັດຫ້ອງນ້ຳໃຫ້ອີກເດີ. ຍັງບໍ່ໄດ້ບອກນ້ອງອັນບົວບານເພິ່ນຊ້ຳໄດ໋ນີ້ ພີ່ນ້ອງເອີຍເນາະ. ນ້ອງເມຍເຈົ້າຍັງບໍ່ທັນຮູ້ເນາະ. ໂດຍ. ແມ່ເພິ່ນວ່າຊິເຮັດຫ້ອງນ້ຳໃຫ້ເນາະ. ດຽວຖາມນ້ອງອັນບົວບານເພິ່ນກ່ອນ ພີ່ນ້ອງເອີຍເນາະ. ໂອ້ຍ ເອົາຢູ່ບໍ່ ເອົາຢູ່ບໍ່ເນາະ ຫ້ອງນ້ຳ? ຮະ ຢາກໄດ້ຢູ່ບໍ່ຫ້ອງນ້ຳ? ຢາກໄດ້. ເນາະ ມັນໄປຖ່າຍຍາກເນາະ. ໂດຍ. ບັດປວດຖ່າຍປວດຫຍັງແລ້ວ ເຈົ້າໄປເຂົ້າໃສແຕ່ລະມື້ຊັ້ນ? ຮະ? ຢູ່ປ່າ. ແລ່ນໄປປ່າພຸ້ນ. ໂດຍ. ໂອ້ຍເນາະ ພີ່ນ້ອງເນາະ ແຕ່ເກີດຍັງບໍ່ເຄີຍມີຈັກເທື່ອເນາະ. ໂດຍ. ເອົາ ພີ່ນ້ອງເອີຍເນາະ. ດຽວນີ້ກໍອ້າຍຄູວ່າບໍ່ໃຫ້ໄປຖ່າຍເລີຍ ຢູ່ສວນມັນເດີ. ເນາະ ເພິ່ນຮ້າຍເລີຍເນາະ. ໂດຍ. ໂຍ ໄປຖ່າຍໝົກໄວ້ໃຫ້ເພິ່ນເລີຍ ໂຍ ເນາະ ລາວກໍໝິ່ນແລ້ວເຮີ້ຍ. ນຳມື້ແຫຼະ ນຳມື້ປ່າມັນຊິເປັນທີ່ຫວງຫ້າມແຫຼະ ຄຸມື້ນີ້ ມັນຊິເບິດຫຼອນເບິດປ່າແຫຼະ ຄົນກະຫວງຫ້າມ ບໍ່ຢາກໃຫ້ຖ່າຍໄປທົ່ວທີບໄດ໋ເນາະ ເພາະວ່າມັນບໍ່ແມ່ນດິນຕົວເອງເດ້. ເພິ່ນກະຫວງກະຫ້າມກັນແຫຼະ ວ່າຊັ້ນຊະເນາະ. ເອີຍ ເນາະ ກິນເຂົ້າກັບຫຍັງເຈົ້າມື້ນີ້? ກິນໜໍ່ໄມ້. ກິນໜໍ່ໄມ້. ເນາະ ພີ່ນ້ອງເນາະ ມີແຕ່ນີ້ແຫຼະ ມາບອກວ່າບໍ່ໃຫ້ທາງຕາໂລະເພິ່ນໄປເຮັດວຽກກະຢ່າເນາະ ໃຫ້ແຕ່ລະມື້ກະພາກັນໄປຂຸດຂຸມຫ້ອງນ້ຳໄວ້ເດີ ພາກັນໄປຊ່ອຍກັນໄປເບິ່ງນຳກັນ. ໄປເບິ່ງຢູ່ບໍ່ ອັນເຮືອນເຈົ້າ ໄປເບິ່ງແລ້ວ? ເບິ່ງ. ເບິ່ງຢູ່ໄກໆບໍ່? ຍັງບໍ່ທັນໄດ້ໄປເບິ່ງໃກ້ຈັກເທື່ອ. ງາມບໍ່ ງາມບໍ່? ງາມ ເນາະ. ຍັງບໍ່ທັນເບິ່ງ ຍັງບໍ່ທັນອອກດອກພີ່ນ້ອງເອີຍ ເພາະວ່າຍັງບໍ່ທັນໄດ້ໃສ່ຝາມັນເນາະ. ບັດໃສ່ຝາມັນແລ້ວຈັ່ງໄປເບິ່ງໃໝ່ເດີເນາະ ວ່າຊິງາມສ່ຳໃດເນາະ. ໂອ້ຍ ແຕ່ບໍ່ເບິ່ງກໍງາມແລ້ວເນາະ. ເຮືອນຊົງນີ້ຍັງບໍ່ທັນມີໃຜໄດ້ນຳບ້ານນີ້ພີ່ນ້ອງ ຍັງບໍ່ເຄີຍເຫັນໃຜເນາະ. ຍັງບໍ່ທັນເຫັນຜູ້ໃດຈັກເທື່ອ. ເປັນເຮືອນຫຼັງແລກ ແລ້ວກໍເປັນເຮືອນຕົ້ນແບບໃນບ້ານຫຼັງນີ້ເນາະ. ງົດງາມ. ຜູ້ນີ້ພີ່ນ້ອງເອີຍ ບໍ່ຢ້ານຜູ້ນີ້ເນາະ. ນີ້ຜູ້ນີ້ກໍບໍ່ໄຫ້ບໍ່ຮ້ອງພີ່ນ້ອງເອີຍເນາະ. ສະບາຍເລີຍມັນ. ຜູ້ຍິງນີ້ສ່ວນຫຼາຍນີ້ຈະບໍ່ຄ່ອຍຍາກ ຕາມທີ່ເຄີຍເຫັນຫຼາຍຄູ່ຫຼາຍຄົນເອົາມາ ໜ້ອຍຄົນຈະຍາກນະ. ສ່ວນຫຼາຍນີ້ຢາກລ້ຽງງ່າຍກວ່າຜູ້ຊາຍ. ຖ້າຜູ້ຊາຍນີ້ ໂອ້ ດື້ເນາະ ໄຫ້ກະເກັ່ງ. ຊາອັນເຄີຍລ້ຽງ ເຄີຍເຫັນມາຊີ້ດອກພີ່ນ້ອງເນາະ ຫຼາຍຄົນແຫຼະ ບໍ່ແມ່ນວ່າຍ້ອງແຕ່ຜູ້ຍິງເດ້ເນາະ. ມັນເປັນທຳມະຊາດເນາະ ຂອງຜູ້ຊາຍ. ຖ້າຜູ້ຊາຍເດັກນ້ອຍນີ້ຢາກດື້ຄູ່ຄົນ ອອກມາກໍໄຫ້ເກັ່ງ ແອ່ວເກັ່ງເນາະ. ຜູ້ຍິງນີ້ຢາກທຳມະດາຢູ່ ວ່າດື້ຢູ່ ແຕ່ວ່າມັນບໍ່ສ່ຳຜູ້ຊາຍເນາະ. ເອົາ ຫາແນວກິນໃຫ້ຊ່າງເດີຊະເດີ. ຈັກຊິຫາຫຍັງເນາະ. ໂອ້ ໄປຫາໜໍ່ໄມ້ກໍບໍ່ໄດ້. ບໍ່ໄດ້. ເອີຍ ພີ່ນ້ອງ ແລະ ບັດນີ້ບໍ່ຟ້າວເອົາລູກເດີ ກິນຢາຄຸມຕະຫຼອດເດີເນາະ. ໃສເບິ່ງຢູ່ຫັ້ນ ກິນຢາຄຸມຮອດໃສລະເບິ່ງຢູ່ ແມ່ນຢູ່ບໍ່ກິນນະເບິ່ງຢູ່. ມາໃຫ້ປ້າເພິ່ນ ປ້າແມ່ເພິ່ນເບິ່ງແດ່. ຢ້ານຕົວະແມ່ເພິ່ນຊື່ໆໄປຈັກເນາະ. ເກັບໄວ້ດີໆເດີ. ໂອ້ ນີ້ເດ້ພີ່ນ້ອງ ເບິ່ງ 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 ຈັກມື້ແລ້ວລາວກິນນີ້. ໂອ້ ນີ້ເດ້ພີ່ນ້ອງເນາະ. ເອົ້າ ໂຕນີ້ຄືໄປກິນ ເດັກນ້ອຍເຮົາ. ເອົາ ລູກເຈົ້າ. ນ້ອຍລິນ ໂດຍ. ໂອ້ ແລ້ວເຈົ້າກໍກິນແລ້ວເນາະ. ໂດຍ. ໂອ້ຍ ພີ່ນ້ອງເອີຍ ບໍ່ໃຫ້ເພິ່ນດີ້ນແມ່ນີ້ເນາະ ເກັບໄວ້ສູງໆເດີ. ເອົາ ມັນຊິຜິດໂຕນີ້ແລ້ວນີ້ພີ່ນ້ອງເອີຍເນາະ. ເພາະວ່າໂຕນີ້ນີ້ ຕົວນີ້ມັນເປັນຕົວທີ່ບຳລຸງມົດລູກ ເພາະວ່າເຮົາທຳລາຍມົດລູກມາຫຼາຍມື້ແລ້ວນີ້ພີ່ນ້ອງເອີຍ. ຕົວນີ້ນີ້ຊິມາບຳລຸງຕົບທ້າຍສີຂາວນີ້ເນາະ ຟື້ນຟູ ເພື່ອບໍ່ໃຫ້ອັນວ່າມົດລູກເຮົາມັນເສຍເນາະ ເດີ. ກໍໄດ້ ໜຶ່ງ ສອງ ສາມ ສີ່ ຫ້າ ສອງ ສີ່ ຫົກ ແປດ 10 12 ຫາກໍໄດ້ 12 ມື້. ເອົາ ກິນຕໍ່ໄປອີກເດີ ມື້ລະເມັດພີ່ນ້ອງເອີຍ. ເອົາ ເນາະ ເອົາໄວ້ສູງໆໂລດ ບໍ່ໃຫ້ເພິ່ນໃກ້ເດີ. ເດັກນ້ອຍ ລູກເພິ່ນແກະ ຄິດວ່າຂະໜົມ. ຢ່າໄປໃຫ້ເພິ່ນກິນເດີເດັກນ້ອຍເດີ. ເບິ່ງຄັກເດີເຮີ້ຍ. ບໍ່ ຮະ ນ້ອງຟ້າໃສເພິ່ນພີ່ນ້ອງເອີຍເນາະ. ເອົາ ຊັ້ນອ້າຍຂໍໂຕກ່ອນເນາະ ມື້ອື່ນພຸ້ນແຫຼະຊິມາໃໝ່ບາດນີ້ເດີ. ຫາແນວຢູ່ແນວກິນສູ່ຊ່າງເພິ່ນເດີ. ຕຳໝາກຫຸ່ງໝາກຮອຍສູ່ເພິ່ນເນາະ. ເຮັດໃຫ້ເພິ່ນກິນແຊບ ເພິ່ນກໍເຮັດເຮືອນໃຫ້ເຮົາງາມ. ເອົາເນາະ ສະບາຍດີເນາະ. ຂອບໃຈແມ່ເພິ່ນແດ່ ເພິ່ນຊິເຮັດຫ້ອງນ້ຳໃຫ້ອີກໄດ໋ນີ້. ຂອບໃຈຫຼາຍໆ ຂອບໃຈຫຼາຍໆ ຢູ່ດີມີແຮງ ລ່ຳໃຫ້ລວຍ. ສາທຸ ໂດຍ ເຮັດໃຫ້ເຮົາງາມ. ເອີຍ ພີ່ນ້ອງເອີຍເນາະ. ເອົາ ໂອເຄເນາະ ກະ ໂອ້ຍ ບໍ່ເຄີຍມີກໍຊິໄດ້ມີເທົ່ານັ້ນແຫຼະບາດນີ້ພີ່ນ້ອງເອີຍເນາະ. ເຄີຍແລ່ນເຂົ້າແຕ່ຫ້ອງນ້ຳທຳມະຊາດເນາະ. ບາດນີ້ແຫຼະຊິໄດ້ມີຫ້ອງນ້ຳເດີ. ດຽວມື້ອື່ນອ້າຍຊິໄປຊີ້ໝ່ອງມັນ ໃຫ້ເຈົ້າຂຸດເນາະ. ໂດຍ ເພາະວ່າຢ້ານຂຸດໄປທົ່ວທີບແລ້ວ ຢ້ານມັນເສຍເດີ່ນເຈົ້າຊື່ໆ. ດຽວຊິໄປຊີ້ຈຸດແລ້ວ ຊິເຮັດໝ່ອງໃດໝ່ອງໃດແລ້ວ ຊິໃຫ້ເຈົ້າຂຸດເນາະ. ປະມານເດິກເຕີບໄດ໋ ປະມານຖ້ວມຍົກມືພຸ້ນແຫຼະ ປະມານສີ່ທ່ອນເນາະ ສາມທ່ອນ ສາມທ່ອນແນວນັ້ນແຫຼະ. ປະມານແມັດ 50 2 ແມັດພຸ້ນແຫຼະເດີ ຂຸດເນາະ. ໂອເຄ ເອົາ ດີໃຈນຳ ແມ່ເພິ່ນຊິເຮັດໃຫ້ເນາະ. ເອົາ ຂອບມຸກຂອບໃຈແມ່ເພິ່ນແດ່. ໂອ້ຍ ພີ່ນ້ອງເນາະ ຂອບໃຈຫຼາຍແມ່. ທາງໄທບໍ? ໂດຍ ໂດຍ ຂໍໃຫ້ແມ່ຢູ່ດີມີແຮງ ຂໍໃຫ້ລ່ຳໃຫ້ລວຍ ຂໍໃຫ້ອາຍຸໝັ້ນຂວັນຍືນ ໂດຍ ແລະກໍແຂງແຮງຕະຫຼອດໄປ. ໂດຍ ເນາະ. ເອົາ ພີ່ນ້ອງເອີຍ ກະດີໃຈນຳ ບ່າວຈັນກໍໄດ້ສຸດແສນດີໃຈເນາະ. ບໍ່ຄິດບໍ່ຝັນວ່າຊິໄດ້ມາຊ່ອຍນ້ອງເພິ່ນ ພີ່ນ້ອງເອີຍເນາະ ວ່າຊິເຮັດໃຫ້ນ້ອງເພິ່ນມີມື້ນີ້ໄດ້ເນາະ. ກະ ໂອ້ ດີໃຈນຳເນາະ ເປັນບຸນຂອງຊຸມເຈົ້າເອງເດີ ນ້ອງເດີເນາະ. ທາງອ້າຍນີ້ບໍ່ໄດ້ຫວັງຫຍັງ ພີ່ນ້ອງເອີຍເນາະ ຫວັງແຕ່ຊຸມເຈົ້າເຫັນດີຂຶ້ນເນາະ ຊີວິດດີຂຶ້ນ ການເປັນຢູ່ທີ່ດີຂຶ້ນເດີເນາະ. ຮັກແພງກັນ ພີ່ນ້ອງເອີຍເນາະ. ເອົາ ໄປກ່ອນມື້ນີ້ເນາະ ສະບາຍດີ. ເອົາ ມື້ອື່ນຊິເຂົ້າມາໃໝ່ເດີນ້ອງເດີ. ເອົາ ໄປຊ່ອຍຊ່າງເພິ່ນຍື່ນສັງກະສົງກະສີນະ ຊ່ອຍວຽກເພິ່ນ ແມ່ເພິ່ນບອກບໍ່ໃຫ້ໄປໃສວ່າຊັ້ນເນາະ. ເອົາ ກະຊິປະມານນີ້ກ່ອນ ພີ່ນ້ອງເອີຍເນາະ ກະພົບເຈີກັນໃໝ່. ໂອ້ ຝົນມາແລ້ວ ພີ່ນ້ອງເອີຍເນາະ ຟ້າຮ້ອງຕຶ້ງຕັ້ງມາອີກແລ້ວເນາະ. ຊ່າງເພິ່ນຊິໄດ້ມຸງຢູ່ບໍ່ເດ້? ໂທ້ ເອົາ ເນາະ ຂໍໂຕກ່ອນ ຄລິບນີ້ກ່ອນ ພີ່ນ້ອງເອີຍ ເຈີກັນໃໝ່ອີກຄລິບໜ້າແລ້ວກັນເນາະ. ຄລິບນີ້ສຳບາຍດີເດີ.